ຢູ່ແຈ ດຽວເຮົາຊິໃສ່ ມັນຈະເປັນກາກະບາດ ສຸດໝູ່ຢູ່ຊ້ອນເນາະ ສີກລາງໄປເລີຍ ມັນຈະ ແມ່ນ ກັບຄືນມາກ່ອນ ກັບຄືນມາກ່ອນ ແລ້ວ ປ່ຽນຟອນ ນີ້ ຄຸມແລ້ວ ໂອເຄ ຕິດລາງໄປ ປ່ຽນຟອນ ມັນຈະກັອບປີ້ໄປເຂົາ ຕາຍແລ້ວ ເອົາຫ້າໝົດກໍພໍ ມັນຈະກັອບປີ້ອອໂຕ້ໃຫ້ເຮົາໄປເລີຍ ໝາຍຄວາມວ່າເຮົາໄດ້ຜູ້ໜຶ່ງແລ້ວ ມັນໄດ້ໝົດ ເຮົາກໍ ເນາະ ເຂົ້າມາ ລຳດັບກໍຄືກັນ ຕ້ອງການພິມກໍພິມໃສ່ ລຳດັບນີ້ນະ ນີ້ໜຶ່ງກັບສອງກ່ອນ ແລ້ວຈັ່ງດຶງລົງໄປ ຖ້າໄປຖ້າແຕ່ເລກໜຶ່ງຫັ້ນ ມັນຈະກັອບປີ້ແຕ່ເລກໜຶ່ງລົງໄປເລີຍ ເຮົາຈະມາລ້າງຫ້ອງໜ້າເຈ້ຍ ເຮົາໃສ່ແລ້ວ ເຮົານີ້ລະບໍ່ ແລ້ວມາກົດ ມາກົດ 54 ມາຄືກັນ ຈະໄດ້ຕົວກາງ ແລ້ວຈະພິມແຖວຕໍ່ໄປໃຫ້ໄດ້ແຖວຄືເກົ່າ ຂຶ້ນໄປຫ້ອງນີ້ລະພໍ ລະຄລິກນີ້ບໍ່ ເວລາເຮົາຄລິກໃສ່ ເຮົາຕ້ອງຂະຫຍາຍຫ້ອງໃຫ້ມັນໃຫຍ່ກ່ອນໜ້ອຍໜຶ່ງ ມັນບໍ່ໄດ້ເນາະ ເຮົາທາສີຂະຫຍາຍພ້ອມກັນບາດດຽວນີ້ກໍໄດ້ເນາະ ແລ້ວຈັ່ງມາຈັບເນາະ ຄລິກໃສ່ແຕ່ອັນດຽວນີ້ ເຫັນບໍ່ ມີປຸ່ມນ້ອຍໆຢູ່ນີ້ບໍ່ ເຫັນບໍ່ນີ້ ເຮົາເອົາໄປຊີ້ໃສ່ ມັນຈະເປັນແບບນີ້ ໃຫ້ຈື່ວ່າເປັນຮູບແບບນີ້ ຄລິກຄ້າງໄວ້ແລ້ວລາກມາ ຖ້າເຮົາຕ້ອງການປ່ຽນ ຫຼືວ່າມີແນວຜິດ ຫຼືວ່າມີແນວຕົງ ເຮົາຈະຄລິກສອງບາດ ລອງເຮັດເບິ່ງ ຈາກນັ້ນເຮົາກໍລົງມາພິມຄືເກົ່າເນາະ ແລ້ວກໍ ສະນັ້ນເຮົາຢາກກັອບບົດທີໜຶ່ງ ທີສອງ ທີສາມ ເຮົາຄລິກໃສ່ກາງ ຄລິກໃສ່ກາງ ແລ້ວກໍມາເອົາຢູ່ແຈ ບົດຮຽນທີໜຶ່ງຂອງທ້າວເອນີ້ໄດ້ຄະແນນຫຍັງ ແລ້ວແຕ່ເຮົາຊິໃສ່ ເຮົາຈະໄດ້ແບບນີ້ເນາະ ເນາະ ໃສ່ໄປ ຫຼັງຈາກເວລາເຮົາຢາກໄດ້ ທ້າວບີນີ້ເດ້ ມັນໄດ້ສາມ ໄດ້ຫ້າ ໄດ້ສີ່ ໄດ້ແປດ ໄດ້ສູນ ໃສ່ແຕ່ໄດ້ຂະແນນເນາະ ຕາມໃຈ ໃສ່ຄະແນນໃຫ້ເຂົາເນາະ. ຈະມາກັອບປີ້ ຫຼັງຈາກຄລິກໃສ່ແລ້ວ ເຮົາຈະມາກັອບປີ້ລົງ. ໂອ້ຍເນາະ ຄລິກໃສ່ສອງຫ້ອງ ດຶງລົງໄປ ລະຫວ່າງ ເຄ ເອົາສ່ຳນັ້ນກໍພໍ. ຕໍ່ມາແມ່ນເຮົາຢາກໃຫ້ໄດ້ຢູ່ເຄິ່ງກາງ ຄະແນນເທົ່າໃດກໍໄດ້ ດຽວນີ້ເຮົາກວດຄະແນນໃຫ້ເຂົາໃນທ້າວເອນີ້ ບົດທີໜຶ່ງລະໄດ້ສີ່ ໄດ້ຫົກ ແລ້ວແຕ່ເຮົາຊິໃຫ້ ວາງໃສ່ຕາມໃຈ ປຶບ ແລ້ວເຮົາຄລິກໃສ່ ເຮົາຕ້ອງໄດ້ເຕັກເທື່ອລະເລກແມ່ນບໍ່? ແມ່ນ ອັນນີ້ເຮົາຕ້ອງພິມໃສ່ ເພາະວ່າເຮົາຈະບໍ່ສາມາດລ້າງອອໂຕ້ໃຫ້ໄດ້ ເປັນຄະແນນ ເອີ້ນວ່າເປັນຄະແນນທີ່ເຮົາຕ້ອງໄດ້ພິມເຂົ້າເນາະ. ເນາະ ເຮົາບໍ່ໄດ້ໃສ່ຫົວຂໍ້ ເຮົາບໍ່ໃສ່ຕາລາງ ເຮົາບໍ່ໃຫ້ ແມ່ນເຮົາຈະທາສີແຕ່ລຳດັບໄປເນາະ ເຮົາຈະທາສີໄປຈົນຮອດຫ້ອງ ໄດ້ແລ້ວບໍ່? ຮອດນີ້ແລ້ວບໍ່? ປຶບ ແມ່ນເຮົາຈະມາເຂົ້າຕົວນີ້ ຕົວນີ້ ປຶບ ໃສ່ໂລດ ເລກຫຍັງກໍໃສ່ ພິມໃສ່ ປຶບ ເຮົາກໍຈະໄດ້ແຕ່ຕາລາງແບບນີ້. ກໍລະນີເຮົາຢາກເພີ່ມແຕ່ຕາລາງ ຫຼືວ່າເຮົາຢາກຍະວ່າງ ເຮົາກໍຄລິກ ຄລິກຫ້ອງທາງໜ້າ ໃສ່ນີ້ເນາະ ແລ້ວກໍຄລິກຂວາ ແລ້ວກໍຄລິກອິນເສີດ ແຕ່ລະຫ້ອງທີ່ວ່າຢູ່ໃນນີ້ເນາະ. ຖ້າເປັນກໍລະນີທາງເທິງ ເຮົາກໍຈະເຮັດຄືກັນເນາະ ເຮົາຈະໄດ້ເປັນຫ້ອງວ່າງ ຫຼືວ່າເຮົາຈະເພີ່ມຫ້ອງໄດ້ທັນທີ. ກໍລະນີເຮົາຢາກເຮັດຕາລາງ ແມ່ນ ເຮົາກໍໄປທາສີເພີ່ມມາອີກ ເລືອກອັນນີ້ເລີຍ ບໍ່ ບໍ່ໄດ້ຍາກ ທາສີເພີ່ມມາຫ້ອງໃໝ່ ທາສີຕົວນີ້ປຶບ ຫ້ອງຂ້າງນີ້ເລີຍ ທາຢູ່ຂ້າງນີ້ ເຮົາກໍຈະມາຄລິກຕົວນີ້ ເຮົາຈະໄດ້ຫ້ອງທີ່ລວມກັນເລີຍ. ກໍລະນີເຮົາຢາກເພີ່ມຫ້ອງທາງ ຖ້າໄປພິມເລີຍມັນຈະໄປລຶກກວ່າເກົ່າເນາະ ພິມໃສ່ເນາະ ແລ້ວກໍ ຖ້າກໍລະນີເຮົາຄລິກໃສ່ແລ້ວເຮົາພິມເລີຍຫັ້ນນະ ມັນຈະໄປລຶກກວ່າເກົ່າ ຄລິກອອກຂ້າງນອກກ່ອນ. ຕົວນີ້ແມ່ນກັອບປີ້ເນາະ ແຕ່ວ່າເຮົາຈະບໍ່ກັອບປີ້ ມັນມີສອງຫ້ອງທີ່ເບິ່ງຕົວໜັງສືແມ່ J K ຄລິກຕົວນີ້ເນາະ ຈະມາລາກໃຫ້ລູກສອນໃນນີ້ປຶບ ແລ້ວເຮົາຈະມາເຂົ້າຕົວຕາລາງຄືເກົ່າ ແລ້ວເຮົາຈະມາເຂົ້າ ເອົາ ບອດີ້ຄືເກົ່າ. ຖ້າຊີ້ ກໍຈະໄດ້ຕາຕະລາງທີ່ເພີ່ມຂຶ້ນມາ. ຖາມໄປ ໂອເຄ ບໍ່ ກໍລະນີເຮົາຢາກຂະຫຍາຍຫ້ອງ ເຮົາຈະຄລິກໃສ່ເທິງນີ້ເນາະ ເຮົາຈະຄລິກໃສ່ເທິງແລ້ວກໍດຶງອອກເນາະ. ແຕ່ຖ້າກໍລະນີເຮົາຢາກດຶງລົງ ເຮົາຈະຄລິກໃສ່ຕົວນີ້ ເຮົາຈະຄລິກໃສ່ຕົວນີ້. ຂຽນລວມ ກໍລະນີເຮົາຢາກຂະຫຍາຍລົງລຸ່ມ ເຮົາຕ້ອງມາຄລິກເບື້ອງນີ້ ເບື້ອງຊ້າຍມື ຂະຫຍາຍເອົາຈັ່ງຊີ້. ເອົາຄລິກໃສ່ ຕົວນີ້ເຮົາ ຖ້າຢາກຮູ້ວ່າມັນຜິດຫຼືຖືກ ເອົາຈັກທີ່ໃດມາບີບເບິ່ງໜຶ່ງ ມັນອອກ ປ່ຽນພາສາອັງກິດ ອອກຕາມເອັກເຊວ ບອກບໍ່? ພາສາອັງກິດແລ້ວ ກົດໄມ້ເທົາຢູ່ບ່ອນສຸດເນາະ ກົດເອັນເຕີເນາະ. ກົດໄມ້ເທົາ ອອກ 26 ຖືກບໍ່? ກົດໄມ້ເທົາຢູ່ ລອງບອກເບິ່ງ ບາງເທື່ອເອັກເຊວມັນຕົວະ ກົດໄມ້ເທົາຢູ່ນີ້ປຶບ ແລ້ວເຮົາຈະໄດ້ແບບນີ້. ແຕ່ຕ້ອງກົດໃຫ້ມັນຖືກເດີ. ແລ້ວເຮົາຈະໄປຄລິກໃສ່ຫ້ອງທີໜຶ່ງເນາະ ຫ້ອງທີໜຶ່ງປຶບ ເຮົາຈະໄປກົດອັນ ອອກ 34 ບໍ່ ຕົວເລກເຮົາໃສ່ ເຊີຊິບ ກົດປຸ່ມເກົ່າ ໄມ້ບວກເນາະ ແລ້ວເຮົາຈະໄປຄລິກໃສ່ຫ້ອງທີສອງ ແລ້ວກໍກົດຊິບ ແລ້ວກໍກົດບວກອີກ ແລ້ວກໍໄປເຮັດໄປເລື້ອຍໆ ຈົນຮອດຫ້ອງສຸດທ້າຍ ແລ້ວກໍຫ້ອງສຸດທ້າຍ ຫ້ອງສຸດທ້າຍເຮົາຈະບໍ່ໄດ້ກົດບວກເນາະ ແລະ ຫຼັງຈາກນັ້ນເຮົາຈະກົດເອັນເຕີ ແລະ ເຮົາຈະໄດ້ຄະແນນລວມເນາະ ບາດນີ້ເນາະ ແລ້ວເຮົາຈະເຮັດຕໍ່ໄປເລື້ອຍໆ. ບາດນີ້ເຮົາໄດ້ຄະແນນລວມເນາະ ເຮົາໄດ້ຄະແນນລວມແລ້ວ ຖ້າວ່າເຮົາຢາກໄດ້ຄະແນນລວມຫ້ອງຕໍ່ໄປ ເຮົາຈະມາຄລິກໃສ່ຫ້ອງ 19 ນີ້ເນາະ ແລ້ວເຮົາຈະມາຄລິກຕົວນີ້ ກໍລະນີໜຶ່ງເຮົາຈະຄລິກປຶບ ຄະແນນລວມມັນຢູ່ຫ້ອງໃດ? ຄລິກສອງບາດ ເຮົາຈະໄດ້ ຫ້ອງລວມຕົວນີ້ແຫຼະ ມັນຊິເປັນຫ້ອງ ກໍລະນີທີສອງ ເຮົາທາສີ ທາສີແລ້ວກໍລາກລົງມາ ເນາະ ມັນຊິເປັນໂຕຫຍັງກໍຢ່າ ກໍຄືຍົກຕົວຢ່າງຕົວນີ້ ຢູ່ໃນ ສົມມຸດວ່າຕົວນີ້ເນາະ ບົດອາຈານລະແມ່ນຢູ່ຫ້ອງ H8 ເນາະ H8 ມັນຈະບອກວ່າຫ້ອງ H8 ຫ້ອງເຮົາຊິເປັນຫ້ອງ I5 I6 ກໍແລ້ວແຕ່ ຂໍແຕ່ໃຫ້ມັນຖືກຫ້ອງລວມນີ້ເນາະ. ບາດນີ້ເຮົາມາເບິ່ງຄະແນນສະເລ່ຍເນາະ ສຳລັບການຄິດໄລ່ຄະແນນສະເລ່ຍແມ່ນ ເຮົາຈະມາຄລິກໃສ່ຫ້ອງສະເລ່ຍປຶບ ເຮົາຈະມາກົດເທົ່າອີກເນາະ ເທົ່າອີກ ແລ້ວເຮົາຈະມາກົດໃສ່ຫ້ອງນີ້ເນາະ ແລ້ວກໍມາກົດເຄື່ອງໝາຍທັບ ແມ່ນບໍ່ນີ້ເດ້ ຢູ່ບ່ອນນຳເບີຫັ້ນເນາະ ກົດເຄື່ອງໝາຍທັບແລ້ວ ເຮົາກໍຈະມາກົດເລກ 5 ເລກ 5 ໝາຍເຖິງຈຳນວນບົດຮຽນຫ້າບົດເນາະ ເຮົາຈະມາກົດເອັນເຕີ ເຮົາຈະໄດ້ຄະແນນລວມ ແລະ ຫຼັງຈາກນັ້ນເຮົາຢາກຮູ້ຄະແນນທັງໝົດ ເຮົາກໍກົດຄືເກົ່າ ດັບເບິນຄລິກ ເຮົາຈະໄດ້ຄະແນນສະເລ່ຍທັງໝົດເນາະ. ກໍລະນີເຮົາຢາກລົບຜູ້ສຸດທ້າຍອອກ ເຮົາຈະຄລິກຢູ່ທາງໜ້າພີ່ນ້ອງ ເຮົາຄລິກປຶບ ຄລິກຊ້າຍປຶບ ແລ້ວເຮົາຈະຄລິກຂວາ ແລ້ວກໍກົດດີລີດຕົວນີ້ເນາະ ປຶບ ມັນຈະລົບອອກເປັນຫ້ອງສຸດທ້າຍ. ຖ້າເຮົາຕ້ອງການເພີ່ມ ເຮົາກໍຈະມາກົດຈຳນວນຄົນຕ້ອງການທີ່ຢາກເພີ່ມ ແລ້ວກໍມາກົດອິນເສີດ ມັນຈະເພີ່ມໃຫ້ເອງເນາະ. ກໍແມ່ນວ່າສ່ຳນີ້ ສຳລັບການເຮັດຕາຕະລາງ.